ສະບາຍດີ, ມື້ນີ້ວິກໄດ້ໜໍ່ໄມ້ກິມຊຸມມາຫຼາຍເນາະ, ວິກຈະພາມາເຮັດໜໍ່ໄມ້ສົ້ມ. ເມື່ອເຮົາໄດ້ໜໍ່ໄມ້ມາແລ້ວ, ເຮົາກໍຈະປອກໜໍ່ໄມ້ໃຫ້ມັນສະອາດເນາະ, ແລ້ວນຳເອົາໜໍ່ໄມ້ນັ້ນໄປລ້າງ, ແລ້ວມາຟັກຕາມຂະໜາດທີ່ເຮົາຕ້ອງການເລີຍເນາະ, ຕອນນ້ອຍຕອນໃຫຍ່ ຕາມຂະໜາດເລີຍ. ຫຼັງຈາກເຮົາຟັກແລ້ວແລ້ວ, ເຮົາກໍນຳເອົາໜໍ່ນັ້ນມາລ້າງນ້ຳສະອາດຢູ່ສອງຫາສາມນ້ຳ ເພື່ອໃຫ້ໜໍ່ໄມ້ຂອງເຮົານັ້ນບໍ່ມີລົດຫືນຫຼາຍ. ເມື່ອເຮົາລ້າງນ້ຳຫຍັງແລ້ວແລ້ວ, ເຮົາກໍນຳເອົາໜໍ່ຂອງເຮົານັ້ນມາແຊ່ນ້ຳສະອາດໄວ້ຢູ່ໜຶ່ງຄືນເນາະ, ເອົານ້ຳໃສ່ໃຫ້ມັນຖ້ວມໜໍ່ເລີຍເດີ້. ຫຼັງຈາກເຮົາແຊ່ແລ້ວ, ຕື່ນເຊົ້າມາເຮົາກໍເອົາໜໍ່ໄມ້ນັ້ນມາລ້າງນ້ຳອີກຢູ່ອີກໜຶ່ງຄັ້ງ. ເມື່ອເຮົາລ້າງນ້ຳເປັນທີ່ຮຽບຮ້ອຍແລ້ວ, ເຮົາກໍນຳເອົາໜໍ່ນັ້ນມາຄັ້ນໂດຍການໃສ່ເກືອຕາມຂະໜາດທີ່ເຮົາຕ້ອງການ. ອັນນີ້ແມ່ນນ້ຳເຂົ້າມວກ ຫຼືວ່ານ້ຳໝ່າເຂົ້າມື້ຄືນນີ້ເນາະ, ບໍ່ຕ້ອງຖິ້ມເດີ້, ເອົາມາໃສ່ເລີຍ ເພື່ອໃຫ້ໜໍ່ຂອງເຮົານັ້ນຂາວງາມ. ແລ້ວກໍຕາມດ້ວຍນ້ຳດື່ມ. ນ້ຳດື່ມເຮົາກໍກະເອົາໃຫ້ໜໍ່ໄມ້ກັບນ້ຳໃຫ້ມັນເທົ່າໆກັນ. ຫຼັງຈາກນັ້ນເຮົາກໍມາຄັ້ນຈົນວ່າໜໍ່ໄມ້ຂອງເຮົານັ້ນມັນອ່ອນໂຕລົງ. ເມື່ອເຮົາເຫັນວ່າມັນຍຸບຢ່າງດີແລ້ວ, ເຮົາກໍຊີມເບິ່ງນ້ຳມັນເນາະ ວ່າມັນຈາງບໍ່ ຫຼືວ່າເຄັມເກີນໄປບໍ່. ຖ້າວ່ານ້ຳມັນໜ້ອຍ, ເຮົາກໍສາມາດຕື່ມນ້ຳໄດ້ ຫຼືວ່າຕື່ມເກືອໄດ້. ຖ້າວ່າໜໍ່ໄມ້ສົ້ມຂອງເຮົາມັນຈາງ, ຈະເຮັດໃຫ້ໜໍ່ຂອງເຮົານັ້ນເປື່ອຍ ແລະ ເນົ່າໄວ. ຖ້າວ່າມັນເຄັມ, ມັນກໍຈະເກັບໄວ້ດົນ, ແຕ່ວ່າເຮົາຈະນານໄດ້ກິນເນາະ. ແລະ ວິກກໍຈະນຳເອົາຕຸກນ້ຳມາຮ່າຍໃສ່ ເພື່ອເວລາເຮົາຕ້ອງການເອົາໄປເຮັດອາຫານ ມັນຈະສະດວກເນາະ. ເຮົາກໍຮ່າຍໃສ່ແລ້ວກໍເອົານ້ຳໃສ່ໃຫ້ມັນລົ້ນໜໍ່ໄມ້ຂອງເຮົາເນາະ. ບາງຄົນກໍມັກເອົາໃສ່ກະຖາງໃຫຍ່, ແຕ່ຂໍ້ເສຍຂອງມັນກໍຄືເວລາເຮົາໃສ່ຖັງໃຫຍ່ ເວລາເຮົາໄຂອອກມາ ລົມເຂົ້າ ຫຼື ເອົາຈອງເຫຼັກໄປຕັກ ຈະເຮັດໃຫ້ໜໍ່ໄມ້ຂອງເຮົາມັນດຳ, ດຳແລ້ວກໍຈະເປື່ອຍໄວເນາະ. ເມື່ອເຮົາຮ່າຍໜໍ່ໄມ້ໃສ່ເຕັມແລ້ວ, ເຮົາກໍເອົານ້ຳຕື່ມໃສ່, ຕື່ມໃສ່ຈົນວ່າເຕັມເລີຍເນາະ, ແລ້ວກໍອັດຝາໃຫ້ມັນແຈບໆ ກໍເປັນທີ່ຮຽບຮ້ອຍແລ້ວ. ວິກກໍຈະຮ່າຍໄປເລື້ອຍໆ ຈົນວ່າໝົດໜໍ່ໄມ້ທີ່ເຮົາຟັກໄວ້ເນາະ, ກໍຈະໄດ້ຢູ່ປະມານສ່ຳນີ້ເລີຍ, ໜໍ່ໄມ້ເຄິ່ງກະຖາງສີໃຫຍ່ເນາະ.